ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ພໍ້ກັນຄືເກົ່າ ຕອນເຊົ້າເນາະ ລົມຍັງເຢັນວອຍໆຢູ່ ອາກາດຍັງເຢັນຢູ່ພີ່ນ້ອງເອີຍ. ເລາະເບິ່ງສີຂຽວຄືເກົ່າພີ່ນ້ອງ ມັກເຂົ້າປ່າເຂົ້າໂພດ ກຳລັງໃສ່ເມັດໃສ່ຫຍັງ. ລໍເບິ່ງໄປພີ່ນ້ອງເອີຍ ຊິອອກມາລູກໃຫຍ່ລູກນ້ອຍສ່ຳໃດ. ກຳລັງໃສ່ໝາກ. ຍັງບໍ່ທັນໄດ້ມາເດັດອັນມະລິໃບນຳຊ້ຳ ເພາະວ່າມັນຍາດເດ້ ກິນຍາດກິນອາຫານ. ກໍຖືວ່າໃຫ້ມັນໃສ່ໝາກໄປສາກ່ອນພີ່ນ້ອງເອີຍ. ໂອ້ ລົມເຢັນຈ່ອຍໆວອຍໆເລີຍ. ໝາກໂມເຮົາກໍເບິດຮຽບຮ້ອຍແລ້ວເດ້ພີ່ນ້ອງ ຍັງເຫຼືອໜ້ອຍດຽວໜຶ່ງເດ້. ເຫຼືອແຕ່ພໍໄດ້ກິນ ຄັນໄດ້ກິນກໍໄດ້. ແຕງໂມກໍໄດ້ ສ່ວນຫຼາຍມັນກໍເນົ່ານຳ ເນົ່ານີ້ ໜ່ວຍໃຫຍ່ໆກໍເນົ່າ ມັນຮ້ອນ. ເກັບໄປຊິຕຽມໄປແຈກນັກຮຽນ ກໍບໍ່ຫຼາຍປານໃດ ມັນມີໜ່ວຍໃຫຍ່ໜ່ວຍນ້ອຍ ກໍຄືເວົ້າຫັ້ນແຫຼະ ໄປແຈກກໍຊິປາດໃຫ້ກິນຫັ້ນເນາະ ໄປແຈກກັນມັນກໍບໍ່ຄູ່ ນັກຮຽນກໍມັນຫຼາຍຄົນເນາະ. ໜ່ວຍນີ້ກໍເປັນຕາສຸກຢູ່. ຄູ່ຝົນຫຼືຄູ່ລົມເດ້ທາງນັ້ນ. ຄູ່ຝົນຫຼືຄູ່ລົມ. ບໍ່ຄິດວ່າເດືອນ 4 ອັນ ມັນຊິເຢັນ ເຢັນປານຍາມ ອັນ ຍາມໜາວເດືອນ 1 ເດືອນ 2 ເຢັນເດ້ພີ່ນ້ອງເອີຍ ເຢັນຈ່ອຍໆ. ຄັນແມ່ນປົກກະຕິມັນເດືອນນີ້ນະ ມັນຮ້ອນ ມັນກຳລັງເລີ່ມຮ້ອນຈັດນະ. ແລ້ວນີ້ມີລົມ ລົມແຮງເລີຍ ລົມແຮງ ລົມໜາວ. ເທິງຟ້າພີ່ນ້ອງເອີຍ. ມື້ຄືນນີ້ເນາະ ໄປໄລ່ຕອບຄອມເມັນ ໄລ່ອັນຕອບຄອມເມັນ ເພາະວ່າບໍ່ໄດ້ຕອບຫຼາຍມື້ ມັນບໍ່ຄ່ອຍມີອິນເຕີເນັດນະ ກາງຄືນມາແລ້ວລຳບາກຍາກ ຕອບຄອມເມັນໄປ. ແລ້ວກໍມີອັນຄົນມາອັນເມັ້ນກ່ຽວກັບນ້ອງເນີຍແຫຼະ ທີ່ວ່າ ນ້ອງເນີຍໄປແຫຼະ ຄືບໍ່ໃຫ້ລົດຈັກກະຍານໄຟຟ້າໄປນຳຫັ້ນເດ້ ຄືແບບວ່າຫວງໄວ້ເຮັດຫຍັງ ຫວງໄວ້ສ່ຳຂອງໂຕເອງ ປະມານນີ້. ກໍຄືທີ່ເຫັນນະເນາະ ໄປແຕ່ລະເທື່ອ ບໍ່ຮອດ 3 ມື້ ກໍກັບມາ. ຖ້າເຮົາໃຫ້ໄປກໍຄິດວ່ານ້ອງເນີຍຊິຮັກສາກຸ້ມບໍ່? ໄປມັນກໍເພໝຸ່ນຢູ່ກາງບ້ານ ໃຜນຳເກັບນະ ກໍວ່າເຮົານຳເກັບຄືເກົ່າ ໃຜແປງໃຫ້ກໍເຮົາແປງຄືເກົ່າ ໄປບໍ່ພໍ 3 ມື້ກໍກັບມາຄືເກົ່າ. ເພາະວ່າແມ່ເຂົາລ້ຽງບໍ່ໄດ້ດອກ ເວົ້າຕາມອັນນັ້ນໂລດ ແມ່ເຂົາບໍ່ມີປັນຍາລ້ຽງລູກ ເຂົາບໍ່ມີປັນຍາລ້ຽງລູກດອກ. ສ່ຳວ່າໄປນຳນີ້ ລູກກໍຄຸມໄປ ຢາກໄປນຳຊື່ໆ ແລ້ວເຂົາບໍ່ມີເວລາມາເອົາໃຈໃສ່ເບິ່ງແຍງດູແລອັນນັ້ນດອກ. ເຮົາກໍຮູ້ຢູ່ແລ້ວວ່າໄປແຕ່ລະເທື່ອບໍ່ຮອດ 3-4 ມື້ດອກ ເພາະວ່າຄັນໄປຫຼາຍມື້ກໍອາໄສຫຼິ້ນໃນກາງບ້ານນະ ຈັກໄດ້ກິນຫຍັງບໍ່ໄດ້ກິນຫຍັງ ແລ້ວກໍກັບມາ ກໍຄືທີ່ເຫັນນັ້ນແຫຼະ. ໂຕຢູ່ນຳເຮົາແບບໜຶ່ງ ພໍໄປຫຼິ້ນກາງບ້ານກັບມາກໍເປັນແບບໜຶ່ງ. ປະມານວ່າຢາກໃຫ້ໄປແລ່ນ ຢາກໃຫ້ເອົາລົດໃຫ້ໄປ ໃຫ້ນາງຂີ່ໄປ ບໍ່ຕ້ອງເກັບໄວ້ ປະມານນີ້. ບໍ່ເກັບໄວ້ບໍ່ໄດ້ດອກ ຜູ້ເພິ່ນຊື້ໃຫ້ເພິ່ນກະເວົ້າກັບເຮົາຮຽບຮ້ອຍແລ້ວ ໃຫ້ເຮົາເປັນຜູ້ຮັກສາ ແຕ່ວ່າຂີ່ກະຄືໄປໂຮງຮຽນ ເພິ່ນຊື້ໃຫ້ຂີ່ໄປໂຮງຮຽນນະ ບໍ່ແມ່ນເພິ່ນຊິຊື້ໃຫ້ຂີ່ໄປຫຼິ້ນ. ຄືເວົ້າຄືນາຊາຢູ່ນຳກະນາຊາຂີ່ໄປຮຽນ ເພິ່ນກໍສະໜັບສະໜູນໃນການຮຽນ ບໍ່ໄດ້ສະໜັບສະໜູນໃນການຫຼິ້ນ. ມັນວ່າຢ້ານເຮົາເອົາໄວ້ຂີ່ ເຮົາຊິຂີ່ເຮັດຫຍັງ? ລົດມໍໄຊເຮົາກໍມີ ລົດໄຟຟ້າເຖົ້າແມ່ກໍມີ ເປັນຫຍັງເຮົາຕ້ອງຂີ່? ບໍ່ຈຳເປັນຕົງນີ້ນະ. ເກັບໄວ້ເພາະວ່າຢາກຮັກສາໄວ້ໃຫ້ເຂົາຂີ່ເອງຫັ້ນແຫຼະ. ກະເບິ່ງກະຄືທີ່ເຫັນນະ ຄັນເຮົາບໍ່ດູແລບໍ່ເບິ່ງນຳນະ ໝຸ່ນເບິດແລ້ວລົດນະ ບໍ່ໄດ້ເຫຼືອຫຍັງ ບອກໂລດ. ເຮົານີ້ແມ່ນຄົນມາສ້ອມມາແປງໃຫ້ ແຕ່ນີ້ມາຂີ່ເປັນແຕ່ຂີ່ ເຂົາບໍ່ໄດ້ເປັນວ່າຢາກດູແລຮັກສາ ຂີ່ກະຂີ່ໄປໂລດ ບໍ່ຮູ້ຈັກມັນເພມັນໝຸ່ນ ນອກຈາກມັນໄປບໍ່ໄດ້ພຸ້ນ. ຄັນເຮົາບໍ່ດູແລໃຫ້ມັນ ມັນບໍ່ຢູ່ຮອດພີ້ຊ້ຳລົດນະ ບໍ່ຢູ່ຮອດ 2 ປີ 2 ປີຊ້ຳ ບໍ່ຢູ່ຮອດ 2 ປີ. ສຳລັບເຮົາເອງ ໂອ້ຍ ກະດູແລສຸດຄວາມສາມາດເຈົ້າຂອງ ແຕ່ວ່າບາງຄົນເຂົ້າມາບໍ່ຮູ້ຈັກຫຍັງ ມາເມ້ນແນວນັ້ນແນວນີ້ ໂຕພະຍາຍາມແບບວ່າ ຢ້ານເຮົາເອົາລົດໄວ້ຂີ່ ບໍ່ຈຳເປັນເອົາໄວ້ຂີ່ດອກ ລົດມໍໄຊເຮົາກໍມີ ເປັນຫຍັງຕ້ອງຂີ່? ຢ່າງຂີ່ກໍຄືນ້ອງນັດຊາໄປຮຽນ ແມ່ນ ນາງຊິຂີ່ໄປຮຽນ. ເມ້ນຫຍັງກະຢາກໃຫ້ເບິ່ງແດ່ວ່າ ມັນຄວນອັນນັ້ນບໍ່ ບໍ່ແມ່ນຊິເມ້ນແຕ່ວ່າຕາມຄວາມຄິດເຈົ້າຂອງ ກະຄວນເບິ່ງຕາມຕົວຈິງນຳວ່າ ມັນເປັນແນວໃດແນວໃດ. ຄົນທີ່ຮູ້ດີບໍ່ມີໃຜດອກ ມີແຕ່ເຮົານີ້ຮູ້ດີກວ່າໝູ່ທີ່ສຸດ ເພາະເຮົາຢູ່ນຳ ເຮົາຮູ້ຈັກເບິດແຫຼະ ດີຊົ່ວເຮົາຮູ້ຈັກເບິດເປັນແນວໃດ. ບາງຄົນກໍວ່າເຮົາບໍ່ບອກບໍ່ສອນເດັກນ້ອຍ ເຮົາເວົ້າຈົນເຮົາເມື່ອຍແລ້ວ ເຮົາບໍ່ເວົ້າແລ້ວ ເຮົາເມື່ອຍ ເຮົາເມື່ອຍເວົ້າແລ້ວ ເວົ້າຫຍັງກໍຊື່ໆຢູ່ ເວົ້າຫຍັງກໍມັນກໍພໍປານນັ້ນ ເວົ້າແຕ່ຄວາມເກົ່າ ສອນແຕ່ຄວາມດີໃຫ້ເບິດຫັ້ນແຫຼະ. ກໍຄືເພິ່ນວ່າແຫຼະ ລູກແຂ້ລູກຈໍລະເຂ້ ເອົາມາລ້ຽງເປັນລູກຫົງມັນບໍ່ໄດ້ດອກ ແມ່ນຄືເພິ່ນວ່າຢູ່. ກໍມີຄົນໜຶ່ງເພິ່ນຖາມຫາງົວນ້ອງເນີຍວ່າງົວນ້ອງເນີຍໄປໃສ ງົວທີ່ພໍ່ໃຫຍ່ໃຈດີຊື້ໃຫ້ນະ ດຽວເຮົາຊິພາໄປເບິ່ງ. ບໍ່ໄດ້ໄປໃສ ກໍຢູ່ນີ້ຄືເກົ່າແຫຼະ ງົວກໍໄດ້. ນີ້ງົວນ້ອງເນີຍ ນີ້ໂຕນີ້ ເຫັນບໍ່ນີ້ ນີ້ໂຕນີ້ແຫຼະ ນີ້ຄືງົວນ້ອງເນີຍນີ້ ເພາະວ່າໝາກກະດິງມັນຫຼຸດອອກໄປແລ້ວ. ນີ້ງົວນ້ອງເນີຍ ເລີ່ມໃຫຍ່ແລ້ວເດ້. ງົວນ້ອຍມັນກໍອອກໄປເລາະກິນເບິດ. ເວົ້າຕາມຈິງນະ ນ້ອງເນີຍນະໄປບໍ່ວິດດອກ ບໍ່ວິດຈາກເຮືອນເຮົາດອກ ຕອນນີ້ນະ ມັນກໍໄປຫຼິ້ນຕາມ ຫຼິ້ນ ໄປຫຼິ້ນ ຢາກໄປຢູ່ນຳແມ່ຫັ້ນແຫຼະ ທີ່ຈິງນາງຢາກໄປຢູ່ນຳແມ່ນາງຫັ້ນແຫຼະ ແຕ່ວ່າແມ່ນາງບໍ່ໃຫ້ຢູ່. ມັນບໍ່ມີອິດສະຫຼະ ເວລາລູກໄປຢູ່ນຳ ບໍ່ມີເວລາໄປຫຼິ້ນໄປທ່ຽວ. ຄົນບໍ່ໄດ້ເຄີຍລ້ຽງລູກ ຕະຫຼອດກັນນັ້ນແຫຼະ. ຕາມນັ້ນພີ່ນ້ອງເອີຍ ຫຼາຍຄົນທີ່ຕິດຕາມຊ່ອງເຮົາຊິຮູ້ຈັກເບິດທຸກຢ່າງ ຮູ້ຈັກເບິດ ບໍ່ຕ້ອງໃຫ້ເຮົາເວົ້າກໍໄດ້ ເພິ່ນຮູ້ຈັກເບິດ ລາຍລະອຽດ ບໍ່ຕ້ອງໃຫ້ເຮົາໄປບອກຈັ່ງຊັ້ນຈັ່ງຊີ້ ດີຊົ່ວເພິ່ນຮູ້ຈັກເບິດ ເພິ່ນຕິດຕາມແຈ້ງຄັກປານຫຍັງ ບໍ່ຈຳເປັນ ເພາະວ່າເບິ່ງແຕ່ທ່າທາງອີ່ຫຍັງ ເພິ່ນຮູ້ຈັກເບິດ ນິໄສແນວໃດ ນັ້ນແຫຼະ. ແຕ່ວ່າເພິ່ນຜູ້ມາເມັ້ນນັ້ນເມັ້ນນີ້ຄັບ ມັນແບບວ່າເບິ່ງແຄ່ອັນນັ້ນແຫຼະ ກໍມາຕັດສິນໃຈ ຕັດສິນຄົນເລີຍ ມັນບໍ່ໄດ້ດອກແບບນັ້ນ. ກ່ອນຊິເວົ້າຫຍັງກໍໃຫ້ເບິ່ງຄັກໆວ່າເປັນແນວໃດ ມັນເປັນແນວໃດ ບໍ່ແມ່ນຊິທັນເວົ້າແລ້ວເວົ້າ ຈັ່ງຊັ້ນຈັ່ງຊີ້. ຜູ້ໃດບໍ່ຢູ່ຈຸດນີ້ບໍ່ຮູ້ຈັກດອກວ່າມັນເປັນແນວໃດ. ນີ້ຈະເປັນຫີນທີ່ເຮົາເອົາມາໂຮຍໄວ້ ແຖວນີ້ມັນບໍ່ຄ່ອຍມີຫີນ ຢ້ານລົດອັນນັ້ນຍາມນັ້ນ ນັ້ນແຫຼະ ເວົ້າໃຫ້ຟັງ ໃຫ້ອັນນັ້ນນຳກັນ ສຳລັບຄົນທີ່ມາເມັ້ນຈັ່ງຊັ້ນຈັ່ງຊີ້ນະ ເມັ້ນບໍ່ດີໃສ່. ຂອບຄຸນຫຼາຍໆເດີ ທຸກໆກຳລັງໃຈທີ່ເບິ່ງຕະຫຼອດ.